ເອົາລະ ທ່ານຜູ້ຊົມ ເລີ່ມຕົ້ນຂ່າວໃນມື້ນີ້ ພວກເຮົາໄປເບິ່ງທາງສະພາແຫ່ງຊາດໄດ້ຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍຢູ່ທີ່ກະຊວງປ້ອງກັນຄວາມສະຫງົບ. ຄະນະຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍຂອງສະພາແຫ່ງຊາດ ນຳໂດຍທ່ານ ກິສິນ ສີພັນງາມ ຮອງປະທານກຳມາທິການກົດໝາຍສະພາແຫ່ງຊາດ, ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ ຢູ່ກະຊວງປ້ອງກັນຄວາມສະຫງົບ ໃນວັນທີ 21 ເມສາ 2015 ນີ້. ໂດຍການໃຫ້ກຽດຕ້ອນຮັບ ແລະ ເຂົ້າຮ່ວມຂອງທ່ານ ພົນຈັດຕະວາ ກົງທອງ ພົງວິຈິດ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ, ມີຫົວໜ້າຫ້ອງວ່າການກະຊວງ, ຫົວໜ້າກົມໃຫຍ່ຕຳຫຼວດ, ກົມກອງວິຊາສະເພາະ, ກອງບັນຊາການ, ວິທະຍາຄານ, ຄ້າຍຄຸມຂັງ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍຂອງກະຊວງປ້ອງກັນຄວາມສະຫງົບ ໃນຂົງເຂດວຽກງານສືບສວນສອບສວນ, ການດຳເນີນຄະດີຂອງເຈົ້າໜ້າທີ່ຕຳຫຼວດ, ກົມໃຫຍ່ຕຳຫຼວດ ກໍຄືກົມຕຳຫຼວດສືບສວນສອບສວນ ແລະ ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໃນໄລຍະຜ່ານມາ ຕາມການເຈາະຈີ້ມຂອງສະພາແຫ່ງຊາດ. ເຊິ່ງກົມວິຊາສະເພາະທີ່ກ່ຽວຂ້ອງກໍໄດ້ອະທິບາຍ ແລະ ຕອບຄຳຖາມຕ່າງໆ ທີ່ສະພາແຫ່ງຊາດໄດ້ມີຄວາມສົນໃຈ. ທັງນີ້ກໍເພື່ອເປັນຂໍ້ມູນພື້ນຖານໃນການປັບປຸງບັນດານິຕິກຳຕ່າງໆ ທີ່ກ່ຽວຂ້ອງກັບບັນດາກະຊວງ, ອົງການ ໃນການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ ໃຫ້ມີຄວາມສອດຄ່ອງ ແລະ ແທດເໝາະກັບສະພາບຄວາມເປັນຈິງຂອງສັງຄົມ, ເພື່ອຈະໄດ້ນຳເອົາບັນຫາທີ່ຍັງຄົງຄ້າງ, ຂາດຕົກບົກຜ່ອງ ຂອງການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍຢູ່ກະຊວງປ້ອງກັນຄວາມສະຫງົບ ໄປສະເໜີປັບປຸງຕໍ່ກອງປະຊຸມສະພາແຫ່ງຊາດໃນຄັ້ງຕໍ່ໄປ.